ຫຼາຍຄືກັນ ນີ້. ນີ້ແຫຼະ ເຮົາຖອດຈັກໄດໂມຂອງເຮົາ ກະເຮົາສ້ອມສຳເລັດ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະໄດ້ພານ້ອງແຍກໄປສ້ອມຈັກໄດໂມ ເພາະວ່າຝົນຕົກນີ້ບໍ່ຢຸດບໍ່ເຊົາເນາະພີ່ນ້ອງເອີຍ. ຈັກໄດໂມກະດັບມື້ຄືນນີ້ ຈຳເປັນຕ້ອງໄດ້ໄປສ້ອມເບິ່ງວ່າມັນເປັນຈັ່ງໃດແດ່. ໂອເຄ ມີແຕ່ທຸກຄົນສາມາດຕິດຕາມເບິ່ງແບບຍາວໆເລີຍ. ນ້ອງແຍກນີ້ບອກໃຫ້ໃສ່ເສື້ອກັນຝົນນີ້ບໍ່ຍອມໃສ່. ຈັກໄດໂມກະໄກພໍສົມຄວນໂພດ ຫ້ວຍໂຕນັ້ນ ເຮົາຊິຍ່າງລົງລຸ່ມເລີຍ. ຫ້ວຍໃກ້ໆ ອັນນີ້ກະນ້ຳຫຼາຍຄືກັນ ນີ້. ຈັກໄດໂມເຮົານີ້ແມ່ນຫ້ວຍຢູ່ພຸ້ນ ບໍ່ທັນຮອດອັນນີ້ ມີແຕ່ເຮົາຊິຍ່າງໄປເລີຍ. ນີ້ແຫຼະຫ້ວຍທີ່ເຮົາເຮັດຈັກໄດໂມ, ຈັກໄດໂມທີ່ເຮົາເຮັດແມ່ນຢູ່ເທິງ. ປາ ນ້ຳຫຼາຍຂະໜາດ ສົມພໍແລ້ວມັນດັບ. ໂອ້ ຄ່ອຍໄປເດີ ນ້ຳຫຼາຍແຮງ. ໂອ້ ຈັກໄດໂມທີ່ເຮົາເຮັດແມ່ນຢູ່ເທິງ. ເຮົາຍ່າງຂຶ້ນເທິງອີກ ແຕ່ນີ້ໄປຫາຈັກໄດໂມນີ້ປະມານ 50 ແມັດ. ນ້ອງແຍກນີ້ຍ່າງໄປກ່ອນແລ້ວ. ຫ້ວຍໂຕນີ້ນ້ຳກະຫຼາຍແຮງ. ຕອນນີ້ກະຮອດແລ້ວ. ໂອ້ ແມ່ນອີ່ຫຼີ ກ້ອນຫີນ ຫຼືວ່າໃບໄມ້ນີ້ມາຕັນ. ເຮົາຊິຍ່າງໄປເບິ່ງເລີຍ. ມັນຕັນເບິດແລ້ວ ເພາະວ່ານ້ຳນີ້ ໂອ້ ມັນໄຫຼນີ້ຫຼາຍຂະໜາດ. ນ້ອງແຍກນີ້ຊິແກະອອກເລີຍ. ນີ້ແຫຼະ ເຮົາຖອດອອກ ນີ້ ເຮົາຖອດກະປຸກອອກ ແລ້ວກະນ້ຳກະຊິໄຫຼອອກເລີຍ. ເຕັມແຕ່ກ້ອນຫີນ. ມີແຕ່ເຮົາຊິໄປເບິ່ງຢູ່ເທິງອີກ. ກ່ອນເຮົາຊິໄປເບິ່ງນີ້ແມ່ນເຮົາເອົາກະປຸກໂຕນີ້ມາຊຸບຄືນອີກ. ນ້ຳຈົນຖ້ວມເລີຍ. ກະຕ່າທີ່ເຮົາປົກໄວ້ແຕ່ເທິງນີ້ກະເກືອບມັນໄປກັບນ້ຳເລີຍ ເພາະວ່ານ້ຳມັນໄຫຼແຮງ. ແຕ່ດີທີ່ເຮົາມັດໄວ້ ຖ້າບໍ່ນີ້ມັນໄຫຼເລີຍ. ເບິ່ງຢູ່ລຸ່ມເລີຍ. ຈັກໄດໂມຂອງເຮົາກະເຮົາສ້ອມສຳເລັດລຽບຮ້ອຍເນາະ ແຕ່ເຮົາຊິຍ່າງເມືອ ແລ້ວກະຈະເມືອເບິ່ງຢູ່ເຮືອນວ່າມັນຊິຮຸ່ງຫຼືບໍ່. ນີ້ ຖ້າວ່າມັນປິ່ນກະແຮງຢູ່ ແຕ່ເຮົາຊິຍ່າງເມືອເບິ່ງຢູ່ເຮືອນເລີຍ. ເຮົາຈະມາເບິ່ງເລີຍນີ້ ໄຟຂອງເຮົາຮຸ່ງລຽບຮ້ອຍ. ຫຼັງຈາກເຮົາສ້ອມຈັກໄດໂມແລ້ວນີ້ ເຮົາຈະມາເຮັດຂອງກິນ ອາຫານຕອນແລງນີ້. ອັນນີ້ຈະແມ່ນຊີ້ນງົວທີ່ເຮົາຂໍຊື້ນຳເຂົາເຈົ້າ 2 ກິໂລ. ມີແຕ່ເຮົາຊິເຮັດກ້ອຍ. ກ່ອນເຮົາຊິເຮັດກ້ອຍນີ້ແມ່ນເຮົາຕົ້ມກ່ອນ. ຊີ້ນຂອງເຮົາກະເຮົາຊອຍໄວ້ລຽບຮ້ອຍ ມີແຕ່ເຮົາຈະຕົ້ມເລີຍ. ເຮົາຈະຕຳເຂົ້າຂົ້ວ. ເຮົາຈະເອົາຊີ້ນໂຕນີ້ໄປລ້າງກ່ອນ. ໂຕນີ້ແມ່ນເຮົາຊິເຮັດຂອງກິນຕອນແລງ, ສ່ວນທີ່ເຫຼືອແມ່ນເຮົາປະໄວ້ ຕາກໄວ້ເປັນຊີ້ນແຫ້ງເລີຍ. ສຳລັບເຄື່ອງປຸງນີ້ເຮົາກຽມໄວ້ລຽບຮ້ອຍ ນີ້ ຍັງແຕ່ຊີ້ນບໍ່ທັນສຸກ. ຊີ້ນຂອງເຮົາກະສຸກລຽບຮ້ອຍ ມີແຕ່ເຮົາຊິປົງອອກເລີຍ. ອານ້ອຍ. ຊີ້ນຂອງເຮົາກະຊອຍໄວ້ລຽບຮ້ອຍນະ ແຕ່ວ່າເຮົາຍັງບໍ່ທັນປຸງ ປະໄວ້ ເຮົາຍັງຊິເຮັດແກງອີກ. ແກງອັນນີ້ແມ່ນເຮົາຈະຊອຍຕອນໃຫຍ່ໆ. ຊິໃຫ້ນ້ອງແຍກນີ້ລອງຊີມ. ຈັ່ງໃດ? ພໍດີຢູ່ບໍ່? ພໍດີ. ມີແຕ່ຊິໃຫ້ນ້ອງແຍກປົງເລີຍ. ແກງຂອງເຮົາກະຕັກໃສ່ຖ້ວຍລຽບຮ້ອຍ ມີແຕ່ເຮົາຊິປຸງກ້ອຍອີກ. ເຄື່ອງປຸງນີ້ກະເຮົາກຽມໄວ້ລຽບຮ້ອຍ. ມີແຕ່ເຮົາຊິເລີ່ມປຸງເລີຍ. ເຂົ້າຂົ້ວ ໝາກເຜັດ ຂ່າ ເຮົາເອົາເກືອກັບແປ້ງນົວນີ້ມາປະສົມ ແລ້ວກໍເອົານ້ຳເພື່ອໃຫ້ມັນລະລາຍ. ພໍແລ້ວ. ອັນນີ້ຫອມເປກັບໃບຂີ້ຫູດ. ຫອມບົວ ແລ້ວກໍຫອມໝ່ອນ. ສາວເບົາປອນ. ຖືວ່າສຳເລັດ ກ້ອຍຂອງເຮົາ. ຖືວ່າສຳເລັດ ເຮົາຕັກໃສ່ຖ້ວຍ. ແມ່ນີ້ແບ່ງໄວ້ໃຫ້ພີ່ນ້ອງອີກ. ຖືວ່າສຳເລັດສຳລັບອາຫານແລງມື້ນີ້ ມີແຕ່ສອງເມນູ ແກງໃສ່ໝາກບວບ ກ້ອຍ. ຕອນນີ້ເຮົາຈັດພາເຂົ້າກະລຽບຮ້ອຍ ມີແຕ່ເຮົາຊິລົງມືກິນເຂົ້າ. ມາ ມາ ທຸກຄົນ ມາກິນເຂົ້າແລງນຳກັນ. ມາ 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 ກິນເຂົ້າແລງນຳກັນ. ແຫຼະ ເຮັດປອກກັນເບິ່ງ. ໃຫ້ເລືອກອັນເຂົາ.